ຫຼາຍໆຄົນຖາມວ່າ ຄຳພອຍ ເຈົ້າບໍ່ລົງມາກຸງເທບບໍ່? ຊິບອກເລີຍເນາະທຸກຄົນ ຕອນນີ້ຢູ່ກຸງເທບແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ແຕ່ມາຫ້າມື້ຫົກມື້ແລ້ວແຫຼະ. ນີ້ກັບເຂົ້າມື້ທີຫົກທີເຈັດອີກວັນນີ້ທຸກຄົນ. ຂ້ອຍຊິບອກເຈົ້າວ່າ ຂ້ອຍລົງມາກຸງເທບແລ້ວ. ກ່ອນອື່ນກະກາບທັກທາຍສະບາຍດີ FC ທຸກຄົນແດ່ເດີ ພີ່ໆ ເພື່ອນໆ ນ້ອງໆ ທຸກຄົນເລີຍ. ຝາກກົດຕິດຕາມສາວລາວຄົນນີ້ແດ່ເດີທຸກຄົນ. ຝາກຄອຍຊັບພອດ ຝາກຄອຍເອັນດູໃຫ້ແດ່ເດີ. ຂ້ອຍຊື່ສາວລາວ ບ້ານນາໂພ ເມືອງຊຸມພອນ ແຂວງສະຫວັນນະເຂດຈ້າ. ເຫັນ FC ຫຼາຍໆຄົນຖາມວ່າ ລົງມາໄທໄດ້ແລ້ວ ໜ້າດຳປີ້ໆແລ້ວວ່າຊັ້ນ. ບອກລົງມາແລ້ວຮຽບຮ້ອຍທຸກຄົນ. ຊຸເຈົ້າເບິ່ງ ຢູ່ບ້ານເຮົາຊິບໍ່ດຳຈັ່ງໃດຊຸເຈົ້າ ແດດ ຫຼັງສູ້ຟ້າ ໜ້າສູ້ຝົນ ທຸກຄົນເອີຍ. ບ້ານເຮົາກະສ່ຳບ້ານເຮົານີ້ແຫຼະ ຖ້າອົດທົນກະຢູ່ໄດ້ ຖ້າອົດບໍ່ທົນກະຄືບໍ່ມີຫຍັງກິນນະທຸກຄົນ. ແຕ່ວ່າມັນກະບໍ່ໄດ້ແມ່ນແຕ່ຄຳພອຍເດີທຸກຄົນ ເປັນຄືກັນເບິດ ເຮັດແບບນີ້ຄືກັນ. ເພາະວ່າແຕ່ລະບ້ານແຕ່ລະເຮືອນນັ້ນ ສິ່ງແລກທີ່ຕ້ອງທຳທຸກປີທຸກປີກະຄືເປັນທຳນານີ້ແຫຼະທຸກຄົນ. ພໍເຂົ້າໜ້ານາກະຊິວ່າງ ບັດນີ້ວ່າງງານ. ສ່ວນຄົນທີ່ຢາກໄປຮັບຈ້າງກະຊິໄດ້ເງິນກະຊ່ວງນີ້ແຫຼະ ຊ່ວງທີ່ເຮົາເຮັດໄຮ່ເຮັດນານີ້ແຫຼະ ແລ້ວເຮົາກະໄປຈ້າງເຂົາເຈົ້າ. ແຕ່ບ້ານຄຳພອຍກະຈ້າງຄົນຄືກັນນະທຸກຄົນ ຈ້າງແບບມື້ລະ 150,000 ຫຼາຍສຸດກະມື້ລະ 150,000 ກະ 200 ນິດໆ ທຸກຄົນເອີຍ. ຈ້າງຄົນໜຶ່ງກະ 200 ນິດໆ. ບ້ານຄຳພອຍຈ້າງແພງເຕີບນະທຸກເຈົ້າ ແຖວບ້ານ ແຖວໝູ່ບ້ານຫັ້ນນະ ເພາະວ່າ ແຕ່ຕອນແລກໆ ບ້ານຄຳພອຍກະຈ້າງມື້ລະແສນ ແຕ່ວ່າດຽວນີ້ເຂົາເຈົ້າກະຂຶ້ນໃຫ້ ເພາະວ່າມັນກະນ້ຳຫຼາຍຫັ້ນນະ ມັນກະຝົນຕົກຫຼາຍຊ່ວງນີ້ ຄົນກະຕ້ອງຟ້າວຈ້າງຫັ້ນນະ ໃຫ້ມັນແລ້ວ ທຸກຄົນຟ້າວເຮັດ. ຖ້າເຮົາຈ້າງຖືກ ເຂົາເຈົ້າກະຊິບໍ່ຢາກມາເນາະ. ແຕ່ວ່ານີ້ບໍ່ແມ່ນ ອັນນີ້ນາຄຳພອຍນະແລ້ວໄປແລ້ວ ອັນນີ້ນາຄົນອື່ນ. ມື້ນັ້ນລະຂ້ອຍລະໄປນາວານຫັ້ນນະທຸກຄົນ ບໍ່ຮູ້ວ່າທີ່ບ້ານເຂົາເຈົ້າຮຽກຄືກັນຫຼືບໍ່ນະ ແຕ່ແຖວຄຳພອຍເອີ້ນນາວານ ນາວານ ຊ່ວຍໆກັນເຮັດ ຊ່ວຍໆກັນເຮັດຫັ້ນນະ. ເໝືອນຂ້ອຍໄປນາເຂົາເຈົ້າ ເຂົາເຈົ້າມານາຂ້ອຍຊີ້ນະທຸກຄົນ. ເບິ່ງແດ່ ເດັກນ້ອຍໆ ເຂົາກະເກັ່ງແທ້ໆ ບ້ານຂ້ອຍນະ ເຮັດໄຮ່ເຮັດນາເກັ່ງ ດຳນາກະເປັນນີ້ ຫາກະເກີດ ເດັກນ້ອຍແຕ່ລະຄົນນະເປັນບ່າວເບິດແລ້ວ ທຸກຄົນເອີຍ. ໜ້າຮັກໜ້າເອັນດູອີ່ຫຼີແຕ່ລະຄົນ ສູ້ໆ ສູ້ໆ ຕິ. ຄຳພອຍບອກວ່າໄປດຳນຳເຂົາເຈົ້າ ຄຳພອຍບອກເຂົາວ່າສູ້ໆ ແລ້ວກະແອບຖ່າຍຄລິບເຂົາພ້ອມວ່າ ເອື້ອຍ ເຈົ້າຢ່າຖ່າຍຂ້ອຍຫຼາຍວ່າຊັ້ນ ກະຍັງຖ່າຍຢູ່ເນາະທຸກຄົນ. ອັນນີ້ກະດຳນາແບບແຫ້ງຫັ້ນນະທຸກເຈົ້າ ຝົນຕົກແລ້ວມັນບໍ່ຮອດຫັ້ນນະ ແມ່ນ ກະຕ້ອງດຳ ແນວນີ້ກະຕ້ອງດຳໄປຈົນແບບ ຈົນແລ້ວອະທຸກຄົນ. ພໍດຳຂຶ້ນແບບ ດຳເສັດແລ້ວ ເຂົາເຈົ້າກະຊິພາເຮົາຂຶ້ນໄປຫາເຮັດກິນເຂົ້າ ແບບເຂົາເຈົ້າເຮັດເຂົ້າມາໃຫ້ກິນຫັ້ນນະ ແບບ ຈາກປົກກະຕິເຮົາກະກິນແກງໜໍ່ໄມ້ ເວລາເລີກຂຶ້ນ ແຕ່ວ່າຄັນເຮົາໄປນາວານ ເຮົາກະຊິໄດ້ກິນຊີ້ນ ກິນໄກ່ ກິນໝູ ອະໄລຢ່າງເงี้ຍ ກິນລາບຊີ້ນ ລາບໄກ່ ລາບໝູ ທຸກຄົນ. ມັນໜ້າຕາຍຢູ່ບໍ່? ໜ້າໃຫ້ໃຫຍ່ແຮງທຸກຄົນ ສຸດແສງຕາ ແຕ່ວ່າບໍ່ຢ້ານນະ ເພາະວ່າຄົນຫຼາຍແຮງ ເປັນຄົນແບບ 30 ຄົນຫັ້ນນະ ເຂົາມາຊ່ວຍກັນ. ອັນນີ້ຊ່ອຍດ້ວຍແບບແຮງຊ່ອຍແຮງຫັ້ນນະທຸກຄົນ ເຮົາບໍ່ໄດ້ຊ່ອຍເງິນຫັ້ນນະ ແຕ່ວ່າແຮງຊ່ອຍແຮງ. ອັນນີ້ນາທີ່ເຂົາເຈົ້າດຳແລ້ວ ແບບແລ້ວນາແລ້ວ ມັນກະຊິງາມປະມານນີ້ທຸກຄົນ. ແຕ່ວ່າບາງທີ່ເຂົາກະແບບຫຍອດເອົານະທຸກຄົນ ແຕ່ວ່າບາງທີ່ເພິ່ນກະຍັງດຳເປັນແບບນີ້ຢູ່ນະ. ອັນນີ້ມັນເມື່ອຍ ແຕ່ມັນກະໄດ້ເຂົ້າລະ ແຕ່ມັນກະໄດ້ເຂົ້າຫຼາຍ ເຂົາເຈົ້າວ່າ ແມ່ນບໍ່ທຸກຄົນ? ຖ້າເຮົາຫຍອດ ເຮົາກະຊິໄດ້ແບບ ໄດ້ຢູ່ຫຼາຍຢູ່ ແຕ່ວ່າອາດຊິໄດ້ໜ້ອຍກວ່າທີ່ເຮົາແບບທຳດ້ວຍມືຫັ້ນນະ ນາຫຍອດກັບນາມື. ຕອນນີ້ຝົນກະເລີ່ມຕົກແລ້ວທຸກຄົນ ເລີ່ມຊິຕົກອີກແລ້ວວ່າຊັ້ນ. ຝົນກະເລີ່ມມືດໆ ທ້ອງຟ້າກະເລີ່ມຕ່ຳລົງວ່າຊັ້ນ. ກຳລັງຊິພາເຈົ້າຂຶ້ນໄປກິນເຂົ້າທຸກຄົນເອີຍ ແລ້ວກະຮອດປຶບ ໝ່ອງກິນເຂົ້າກະແບບນີ້ນະທຸກເຈົ້າ. ມີໜໍ່ໄມ້ໜໍ່ຫຍັງ ຂ້ອຍຖ່າຍເບິ່ງແດ່ ນັ່ງໝ່ອງໃກ້ຕົ້ນໄມ້ ນັ່ງໝ່ອງໃກ້ໜໍ່ໄມ້ເລີຍ. ເຫັນບໍ່? ເຈົ້າເຫັນໜໍ່ໄມ້ຢູ່ບໍ່? ແຕ່ຢາກສັບເອົາ ແຕ່ວ່າມັນເປັນໜໍ່ໄມ້ພໍ່ບ້ານນະທຸກຄົນ ເຂົາເຈົ້າກະນັ້ນ ເທົ່າແບບເປັນໜໍ່ໄມ້ພໍ່ບ້ານນີ້ ເປັນຖຽງນັ່ງກິນເຂົ້າແນວນີ້ ແຕ່ບາງຄົນກະເຂົານັ່ງກິນພື້ນເລີຍນະ ໃນພື້ນແບບຫຍ້າໄດ້ເລີຍ ມັນກະສະອາດທຸກຄົນ ໃນທົ່ງໄຮ່ທົ່ງນາບໍ່ໄດ້ມີຫຍັງ ເຂົາກະນັ່ງກິນແບບພື້ນນີ້ນະ. ພໍເຮົາກິນເຂົ້າແລ້ວປຸບ ເຮົາກະຊິລົງໄປດຳນາຕໍ່ທຸກຄົນ. ເພາະວ່າມັນ ອັນນີ້ເຮົາພັກທ່ຽງຂຶ້ນມາກິນເຂົ້າປຸບ ແລ້ວກະເຮົາກະຊິລົງໄປຕໍ່ຕອນແລງອີກພາບໜຶ່ງ. ເຮົາກະຊິເລີກປະມານ 5 ໂມງ ແລ້ວຈະກັບໄປກັນ. ບັນຍາກາດດີບໍ່ພີ່ພໍ່ລຸງ? ມີໃຜຢາກໄປຢູ່ນຳຄຳພອຍຢູ່ບໍ່? ຖ້າຢູ່ນຳຄຳພອຍຕ້ອງເຮັດນາໄດ້ພຸ້ນນະ ກະມີຄົນນອນນຳວ່າຊັ້ນ ສະບາຍແຮງ ນອນໄດ້ ໃນຄະນານອນ ນອນພັກໜ້ອຍໜຶ່ງຈັ່ງລົງໄປດຳວ່າຊັ້ນ. ພໍຫາເສັດກະຢາກກິນໝາກຄໍ້ບາດນີ້ ໝາກຄໍ້ສົ້ມໆເນາະ ມີໃຜຮູ້ຈັກຢູ່ບໍ່? ນີ້ ເອົາມາຊີມເບິ່ງດູ ຄຳພອຍວ່າ ຂ້ອຍກໍຢາກກິນວ່າຊັ້ນ. ມາແລ້ວ ມາແລ້ວ. ໂອ້ ເບິ່ງແດ່ເຈົ້າ ເຈົ້າຮູ້ຢູ່ບໍ່ໝາກຫຍັງນີ້? ໝາກຄໍ້ ເຂົາເອົາໄປຊົ່ວນະ. ມີໃຜເຄີຍກິນຢູ່ບໍ່? ແຕ່ວ່າຄຳພອຍຊີມແລ້ວມັນຫວານຢູ່ນະ. ກ່ອນຄຳພອຍຊິເອົາມາລົງ ຄືຄຳພອຍກິນໄປກ່ອນທຸກຄົນແລ້ວນະ. ມັນຢາກຄືຫວານໆຫັ້ນນະທຸກຄົນ. ພໍກິນຊົ່ວໝາກຄໍ້ແລ້ວເສັດແລ້ວກະຊິພາກັນລົງໄປດຳນາຕໍ່ເລີຍຈ້າທຸກຄົນ. ອັນນີ້ກໍຖ່າຍເຂົາເຈົ້າ ເຈົ້າແຮງອີ່ຫຼີ. ເບິ່ງແລ້ວກໍເປັນຕາແພງບ້ານເຮົາແຫຼະທຸກຄົນເອີຍ. ຄຳພອຍລະຄິດຮອດປະເທດລາວເຮົາແຮງອີ່ຫຼີຕອນນີ້. ລົງມາໄດ້ 5-6 ມື້ນີ້ມັນວ້າເວ້ແຮງຫັ້ນນະ. ພໍເຮົາຢູ່ບ້ານເປັນເດືອນ 2 ເດືອນແລ້ວລົງມາກໍຄິດຮອດບ້ານ. ແຕ່ເຮັດແນວໃດໄດ້ເນາະທຸກຄົນ, ທຸກຄົນມັນຕ້ອງຫາເງິນ ຕ້ອງມີແບບເດີນໜ້າຕໍ່ນະ. ຄັນຢູ່ບ້ານເຮົາບັດພໍແຕ່ໄດ້ກິນຫັ້ນນະທຸກຄົນ, ຄັນຊິວ່າມີເງິນເກັບຢູ່ບໍ່ກໍບໍ່ໄດ້. ຍິ່ງຄຳພອຍນະ